ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັນຄືເກົ່າກັບຊ່ອງນ້ຳມົນ Channel. ມື້ນີ້ບ່າວຍອດກໍຢູ່ທີ່ປ່າພີ່ນ້ອງ ປ່າກໍໄຜ່ເນາະ. ມື້ນີ້ບ່າວຍອດກໍຈະມາພູດເຖິງເລື່ອງລາວຂອງຄຳວ່າຕ່າງຈັງຫວັດເນາະ ໃນຝັ່ງລາວ ແລະ ຝັ່ງໄທເນາະ ມັນຄືກັນບໍ່ເນາະ? ຄືວ່າຕ່າງຈັງຫວັດຄືກັນ ມັນຈະຄືກັນບໍ່ເນາະ? ຫຼາຍຄົນກໍສົງໄສເນາະ ແລ້ວກໍບາງຄົນກໍອາດຈະຮູ້ ບາງຄົນກໍອາດຈະບໍ່ຮູ້ ແຕ່ວັນນີ້ບ່າວຍອດຈະມາເລົ່າສູ່ຟັງເນາະ. ຄືຕ່າງຈັງຫວັດໃນປະເທດໄທນະພີ່ນ້ອງ ຕ່າງຈັງຫວັດໃນປະເທດໄທເນາະ ມັນກໍເປັນອີກໜຶ່ງມຸມມອງເນາະ ທີ່ຫຼາຍຄົນກໍຈະບໍ່ຮູ້ເນາະ. ຄຳວ່າຕ່າງຈັງຫວັດນີ້ ຫຼາຍຄົນກໍແບບວ່າທາງຝັ່ງລາວເນາະ ເພິ່ນກໍອາດບໍ່ເຂົ້າໃຈວ່າ ຕ່າງຈັງຫວັດນີ້ ມັນກໍຄືບ້ານເຮົາຫັ້ນເນາະ ຖ້າຫາກວ່າໄປຫາເງິນນີ້ຕ້ອງໄປໃນເມືອງ ອັນນີ້ບໍ່ພີ່ນ້ອງ ບໍ່ເລີຍເນາະ. ຖ້າຫາກວ່າຢູ່ໃນປະເທດໄທນະ ບໍ່ວ່າຈະເປັນມຸມໃດ ຊອກໃດ ຊອຍໃດ ໝ່ອງຫັ້ນກໍຕ້ອງມີລາຍໄດ້ເນາະ ມີແບບວ່າກິດຈະການ ຫຼືວ່າມີນາຍຈ້າງທີ່ແບບວ່າເພິ່ນຄິດວ່າສິ່ງເຫຼົ່ານີ້ເນາະ ສາມາດຫາເງິນໄດ້ເນາະ ບໍ່ຈຳເປັນຕ້ອງຢູ່ໃນເມືອງ ບໍ່ຈຳເປັນຕ້ອງໃຊ້ຊີວິດຫຼູຫຼາເນາະ. ຢ່າງບ່າວຍອດຢູ່ເນາະ ກໍຢູ່ໃນປ່າໄຜ່ ຢູ່ໃນສວນຢາງ ຢູ່ໃນສວນຜົນລະໄມ້ເນາະ. ບ່າວຍອດກໍຢູ່ໃນປ່າໃນດົງເນາະ ນອນຢູ່ໃນປ່າ ບ່າວຍອດກໍຍັງສາມາດຢູ່ໄດ້ເນາະ ຢູ່ໃນປະເທດໄທ ເພາະວ່າທຸກຢ່າງທີ່ທຳມະດາເນາະ ທີ່ບ້ານເຮົາ ແຕ່ວ່າມາຢູ່ທີ່ປະເທດໄທນະພີ່ນ້ອງ ມັນສາມາດສ້າງເງິນ ສາມາດສ້າງເປັນອາຊີບໄດ້ເນາະ. ບໍ່ແມ່ນວ່າຢູ່ໃນປະເທດໄທແລ້ວ ຈະຄືບ້ານເຮົາໝົດທຸກຢ່າງ ສະຖານທີ່ ຕົ້ນໝອກຕົ້ນໄມ້ເນາະ ຫຼືວ່າລົມພັດ ຄືບ່າວຍອດຢູ່ ມັນກໍອາດຈະຄືໃນສ່ວນນີ້ເນາະ ແບບວ່າ ແຕ່ສິ່ງທີ່ບໍ່ຄືນັ້ນກໍຄືຄວາມຄິດ ແລະ ທັດສະນະ ແບບວ່າການສຶກສາເນາະ ແບບວ່າເຮັດຫຍັງກໍຢ່າເນາະ ໃນປະເທດໄທນະ ເພິ່ນຕ້ອງວິເຄາະວ່າ ສິ່ງເຫຼົ່ານີ້ກໍສາມາດເພີ່ມມູນລະຄ່າເນາະ ເພີ່ມເງິນເປັນເງິນໄດ້ວ່າຊັ້ນຊະ. ຄົນໄທນີ້ ມັນບໍ່ໄດ້ແປກ ຂະໜາດໜໍ່ໄມ້ນີ້ນະພີ່ນ້ອງເນາະ ຍົກຕົວຢ່າງໜໍ່ໄມ້ນີ້ ມັນກໍຍັງສາມາດສ້າງເງິນເນາະ ສ້າງອາຊີບ. ນີ້ແຫຼະຄືສິ່ງທີ່ ຄວາມລ້ຳໜ້າເນາະ ໃນດ້ານແນວຄິດຂອງຄົນໄທພີ່ນ້ອງ. ບໍ່ແມ່ນວ່າຫາເງິນໄດ້ແຕ່ຢູ່ໃນເມືອງເດ້ ຢູ່ບ້ານນອກບ້ານນານີ້ກໍຫາເງິນໄດ້ງ່າຍໆເນາະ. ເພິ່ນຄືທາງຝັ່ງລາວມັນກໍຈະບໍ່ໄດ້ຄ່ອຍມີຜົນລະໄມ້ຫຼັກປູກແບບໃດເນາະ ກໍກິນຕາມປ່າຕາມດົງໄປກໍຊີ້ເນາະ. ແຕ່ວ່າສ່ວນທາງຝັ່ງປະເທດໄທນະ ສ່ວນຫຼາຍເນາະ ໝາກໄມ້ກໍຈະເປັນໝາກໄມ້ທີ່ປູກຂຶ້ນດ້ວຍຝີມືຄົນໄທເອງເນາະ ບໍ່ວ່າຈະເປັນໝາກມ່ວງເນາະ ໝາກເງາະ ທຸລຽນ ລອງກອງ ມັງຄຸດ ມັນກໍສິ່ງເຫຼົ່ານີ້ເນາະ ມັນກໍເກີດຂຶ້ນໂດຍຝີມືເນາະ ບໍ່ໄດ້ເກີດຂຶ້ນເອງ. ນີ້ແຫຼະຄືວ່າ ເປັນຫຍັງຊາວສວນໄທ ຫຼືວ່າຄົນບ້ານນອກໃນປະເທດໄທ ຄືແບບວ່າລວຍ ຄືແບບວ່າບໍ່ໄດ້ຈົນ ຫຼືວ່າມີເງິນເນາະ ເພາະວ່າທຸກຢ່າງທີ່ເພິ່ນເຮັດເນາະ ທຸກຢ່າງທີ່ເພິ່ນເຮັດແມ່ນຜ່ານວິທີ ຜ່ານຂັ້ນຕອນການຄິດຄົ້ນວ່າສິ່ງເຫຼົ່ານີ້ຈະສາມາດຕອບໂຈດໄດ້ ສາມາດສ້າງມູນລະຄ່າ ສ້າງເງິນໄດ້ເນາະ. ມັນເປັນແນວຄິດທີ່ພັດທະນາແລ້ວເນາະ ທີ່ໄຕ່ຕອງແລ້ວ. ນີ້ແຫຼະຄືຄວາມຄິດຂອງຄົນໄທເນາະ ເປັນຄວາມຄິດຂອງຄົນໄທ ທີ່ຄົນລາວເຮົາບາງຄົນເຂົ້າບໍ່ເຖິງວ່າ ເປັນຫຍັງຄົນໄທຄືບໍ່ຄ່ອຍມີຄົນຈົນເນາະ ເປັນເພາະວ່າຄົນໄທເຮັດຫຍັງແລ້ວກໍຄິດໄຕ່ຕອງເນາະ ສຶກສາ ເພື່ອຈະໄດ້ອອກມາເປັນຜົນງານທີ່ດີ. ໃນນີ້ແຫຼະພີ່ນ້ອງ ບ່າວຍອດກໍໄດ້ປະທັບໃຈໃນການທຳມາຊີວິດ ທຳມາຫາກິນໃນປະເທດໄທເນາະ. ມັນເປັນອີກໜຶ່ງຮູບແບບທີ່ເຮົາປະຕິເສດບໍ່ໄດ້ວ່າ ປະເທດໄທນັ້ນມັນມີທຸກອາຊີບ ມັນມີທຸກຢ່າງ ແລ້ວກະມັນບໍ່ຄືບ້ານນອກບ້ານເຮົາພີ່ນ້ອງ. ບ້ານນອກ ແຕ່ກໍຍັງແອບແຝງໃນຄວາມພັດທະນາ ແລະ ຄວາມຈະເລີນຢູ່ເນາະ ບໍ່ແມ່ນຊິມີແຕ່ປ່າແຕ່ດົງຢ່າງດຽວເນາະ. ໝ່ອງນີ້ປ່າກໍປ່າດ້ວຍການປູກຂຶ້ນເອງເນາະ ບໍ່ແມ່ນປ່າຈາກທຳມະຊາດເດ້ພີ່ນ້ອງເດ້. ສຳລັບຄລິບນີ້ ບ່າວຍອດຊິຂໍກ່າວຄຳວ່າສຳບາຍດີ.